ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ໄດ້ອັດລົງໂດຍຜົນສຳເລັດ ພາຍຫຼັງໄດ້ດຳເນີນມາເປັນເວລາ 2 ວັນ ແຕ່ວັນທີ 23 ຫາວັນທີ 24 ເມສາ 2026 ທີ່ຫ້ອງປະຊຸມຂອງສະພາປະຊາຊົນແຂວງ. ໂດຍການເປັນປະທານຂອງທ່ານ ບຸນເຖິງ ດວງສະຫວັນ ປະທານສະພາປະຊາຊົນແຂວງ, ມີການນຳພັກລັດຂອງແຂວງ ພ້ອມດ້ວຍບັນດາທ່ານສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 17 ແລະ ບັນດາທ່ານສະມາຊິກສະພາປະຊາຊົນແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນເຖິງ ດວງສະຫວັນ ປະທານສະພາປະຊາຊົນແຂວງ ໄດ້ກ່າວສຸນທອນພົດປິດກອງປະຊຸມວ່າ ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງອັດຕະປືຊຸດທີ 5 ໄດ້ຮັບຟັງການລາຍງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບຜົນຂອງການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ແລະ ຄຳແນະນຳວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ດຳເນີນໄປຢ່າງມີຜົນສຳເລັດຕາມແຜນການທີ່ວາງໄວ້. ເປັນການສ້າງເງື່ອນໄຂໃຫ້ແກ່ຜູ້ມີສິດປ່ອນບັດເລືອກຕັ້ງໃນທົ່ວແຂວງໄດ້ນຳໃຊ້ສິດທິປະຊາທິປະໄຕ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກຕັ້ງເອົາຕົວແທນຂອງຕົນ ເພື່ອປະຕິບັດສິດອຳນາດຂອງປະຊາຊົນຢູ່ສະພາປະຊາຊົນແຂວງ ໃນການພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງທ້ອງຖິ່ນຂອງແຂວງອັດຕະປື. ກອງປະຊຸມໄດ້ດຳເນີນການເລືອກຕັ້ງເອົາຕຳແໜ່ງສຳຄັນຂອງສະພາປະຊາຊົນແຂວງອັດຕະປືຊຸດທີ 5 ເຊັ່ນ ປະທານ, ຮອງປະທານສະພາປະຊາຊົນແຂວງ, ກຳມະການຄະນະປະຈຳສະພາປະຊາຊົນແຂວງ. ພ້ອມດຽວກັນນັ້ນກໍໄດ້ຮັບຮອງເອົາກົງຈັກການຈັດຕັ້ງຂອງສະພາປະຊາຊົນແຂວງຊຸດທີ 5, ປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ. ນອກນັ້ນ, ກອງປະຊຸມຍັງໄດ້ຮັບຮອງເອົາການແຕ່ງຕັ້ງປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ ດ້ວຍຄະແນນສຽງເຫັນດີເປັນສ່ວນຫຼາຍ. ກອງປະຊຸມໄດ້ຮັບຟັງການກ່າວລາໜ້າທີ່ ແລະ ກ່າວຮັບໜ້າທີ່ຂອງທ່ານປະທານສະພາປະຊາຊົນແຂວງ, ການຮັບໜ້າທີ່ຂອງປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ, ເຊິ່ງມັນສະແດງເຖິງຄວາມມຸ່ງໝັ້ນ, ການຕັດສິນໃຈສູງໃນການເພີ່ມທະວີຄວາມຮັບຜິດຊອບຕໍ່ການປະຕິບັດໜ້າທີ່ຂອງຕົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ກໍຄືພັກລັດມອບໝາຍໃຫ້ ໃນຖານະທີ່ເປັນອົງການຕົວແທນແຫ່ງສິດຜົນປະໂຫຍດລວມຂອງປະຊາຊົນລາວບັນດາເຜົ່າໃນທົ່ວແຂວງ. ພ້ອມຈະເຮັດໜ້າທີ່ອັນສຸດທີ່ມີກຽດ ແລະ ມີຄວາມໝາຍສຳຄັນຕາມການມອບໝາຍຂອງພັກລັດ ແລະ ປະຊາຊົນລາວບັນດາເຜົ່າໃນທົ່ວແຂວງມອບໝາຍໃຫ້ ເພື່ອພ້ອມກັນສຸມໃສ່ແກ້ໄຂພິຈາລະນາ ແລະ ຮັບຮອງເອົາດ້ານຫຼັກການກ່ຽວກັບບົດລາຍງານແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ປີ 2026 ຫາປີ 2030. ກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຄະນະກຳມະການປົກຄອງແຂວງ, ກໍຄືການນຳຂັ້ນແຂວງທີ່ໄດ້ພ້ອມພາກັນຜ່ານຜ່າ ແລະ ເອົາໃຈໃສ່ນຳພາຊີ້ນຳທຸກຂະແໜງການ ໃນການຈັດຕັ້ງປະຕິບັດບັນດາຄາດໝາຍທີ່ໄດ້ກຳນົດໃນແຜນ 5 ປີທີ່ຜ່ານມາ ຢ່າງມີຜົນສຳເລັດຫຼາຍດ້ານ, ອັນໄດ້ປະກອບສ່ວນເຮັດໃຫ້ເສດຖະກິດທົ່ວແຂວງ ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ການຄຸ້ມຄອງລັດຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ. ກອງປະຊຸມໄດ້ສະເໜີໃຫ້ຄະນະກຳມະການປົກຄອງແຂວງສືບຕໍ່ການເພີ່ມທະວີການນຳພາຊີ້ນຳການຈັດຕັ້ງປະຕິບັດຄາດໝາຍສູ້ຊົນ, ແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີຜົນສຳເລັດຕາມແຜນການກຳນົດໄວ້ເປັນກ້າວໆ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງແຜນການເຄື່ອນໄຫວວຽກງານ 5 ປີ ປີ 2026 ຫາປີ 2030 ຂອງອົງການກວດກາລັດແຂວງ ແລະ ອົງການກວດສອບປະຈຳພາກໃຕ້. ກອງປະຊຸມສະແດງຄວາມຊົມເຊີຍຕໍ່ຜົນສຳເລັດໃນໄລຍະຜ່ານມາ ແລະ ເປັນເອກະພາບຕໍ່ທິດທາງແຜນການເຄື່ອນໄຫວຂອງສອງອົງການໃນ 5 ປີຕໍ່ໜ້າ. ກອງປະຊຸມໄດ້ສະເໜີສອງອົງການເອົາໃຈໃສ່ຄົ້ນຄວ້າການສ້າງປັບປຸງກົດໝາຍໃນຂົງເຂດຕົນຮັບຜິດຊອບ, ຊຸກຍູ້ການແກ້ໄຂຜົນກວດກາ, ຜົນການກວດສອບ ເພື່ອເພີ່ມທະວີການກວດກາປົກກະຕິ, ກວດກາແຕ່ຫົວທີ່ບັນດາໂຄງການລົງທຶນທີ່ຂຶ້ນກັບແຂວງຄຸ້ມຄອງ, ເພື່ອບໍ່ໃຫ້ເກີດຄວາມສ່ຽງຈະສ້າງໜີ້ສິນເພີ່ມເຕີມ. ຖືເອົາການແກ້ໄຂຜົນການສອບເປັນເງື່ອນໄຂ ບ່ອນອີງໃນການຕີລາຄາ ແລະ ປະເມີນຜົນໃນການປະຕິບັດໜ້າທີ່ຂອງພະນັກງານລັດຖະກອນສອງອົງການ. ນອກນັ້ນຍັງໄດ້ສະເໜີໃຫ້ສອງອົງການສືບຕໍ່ເພີ່ມທະວີບຳລຸງສ້າງພະນັກງານລັດຖະກອນໃຫ້ມີຄຸນທາດການເມືອງ, ຈັນຍາບັນ, ຈັນຍາທຳ ແລະ ມີຄວາມຊຳນານທາງດ້ານວິຊາສະເພາະ, ເປັນມືອາຊີບ ເພື່ອສ້າງຄວາມເຊື່ອໝັ້ນ ແລະ ຮັບປະກັນໃນການປະຕິບັດວຽກງານຂອງສອງອົງການໃຫ້ມີຄວາມເຂັ້ມແຂງຂຶ້ນເລື້ອຍໆ, ພ້ອມທັງຫັນວຽກງານຂອງສອງອົງການດັ່ງກ່າວໃຫ້ມີຄວາມວ່ອງໄວ, ທັນສະໄໝ, ໂປ່ງໃສ, ທັນເວລາ ແລະ ສາມາດຮັບປະກັນຄວາມຖືກຕ້ອງຕາມກົດໝາຍ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ, ປີ 2026 ຫາປີ 2030 ຂອງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ. ກອງປະຊຸມໄດ້ເຫັນດີເປັນເອກະພາບຕໍ່ທິດທາງລວມ, ຄາດໝາຍສູ້ຊົນ ແລະ ມາດຕະການຈັດຕັ້ງປະຕິບັດ ເພື່ອຮັບປະກັນໃນການຈັດຕັ້ງປະຕິບັດແຜນການເຄື່ອນໄຫວໃນ 5 ປີຕໍ່ໜ້າ. ກອງປະຊຸມສະເໜີໃຫ້ອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ ສືບຕໍ່ເອົາໃຈໃສ່ການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນຂອງຕົນໃຫ້ມີຄຸນນະພາບ, ມີຄວາມເຂັ້ມແຂງ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດ, ມີຈັນຍາບັນຈັນຍາທຳຂອງພະນັກງານລັດຖະກອນຂອງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງໃຫ້ເປັນມືອາຊີບຢ່າງແທ້ຈິງ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ, ປີ 2026 ຫາປີ 2030 ຂອງສະພາປະຊາຊົນແຂວງອັດຕະປື ເພື່ອເປັນບ່ອນອີງພື້ນຖານໃຫ້ແກ່ການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງອັດຕະປືໃນ 5 ປີຕໍ່ໜ້າ. ໂດຍໄດ້ກຳນົດຫ້າແຜນງານ 25 ໂຄງການ ເພື່ອຮັບປະກັນ ແລະ ຍົກສູງຄຸນນະພາບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງໃຫ້ມີປະສິດທິພາບ, ມີປະສິດທິຜົນຂຶ້ນເລື້ອຍໆ. ພິຈາລະນາຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີ, ປີ 2026 ຫາປີ 2030 ຂອງສະພາປະຊາຊົນແຂວງອັດຕະປື ຈຳນວນເຈັດສະບັບ. ໃນນັ້ນສ້າງໃໝ່ຫົກສະບັບ, ບໍ່ມີສະບັບການປັບປຸງ, ເຊິ່ງກວມເອົາຂົງເຂດການປົກຄອງ ແລະ ຍຸຕິທຳມີໜຶ່ງສະບັບ, ຂົງເຂດເສດຖະກິດມີສາມສະບັບ, ຂົງເຂດວັດທະນະທຳສັງຄົມມີສອງສະບັບ ແລະ ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບມີໜຶ່ງສະບັບ. ເພື່ອຮັບປະກັນການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍໃນຄັ້ງນີ້, ຄະນະກຳມະການປົກຄອງແຂວງ ແລະ ພາກສ່ວນກ່ຽວຂ້ອງຕ້ອງເອົາໃຈໃສ່ເປັນການແຕ່ຫົວທີໃນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ພ້ອມທັງເປັນເຈົ້າການປະສານສົມທົບຮ່ວມກັບຄະນະກຳມະການທີ່ກ່ຽວຂ້ອງຂອງສະພາປະຊາຊົນແຂວງ ກວດກາຄວາມພ້ອມດ້ານເນື້ອໃນຂອງນິຕິກຳໃຕ້ກົດໝາຍ ສາມາດຮັບປະກັນເຮັດໃຫ້ລັດທີ່ປົກຄອງດ້ວຍກົດໝາຍ ແລະ ນິຕິກຳໃຕ້ກົດໝາຍ. ນອກຈາກການພິຈາລະນາຮັບຮອງເອົາບັນຫາສຳຄັນຂອງທ້ອງຖິ່ນແລ້ວ, ຜົນສຳເລັດຂອງກອງປະຊຸມໃນຄັ້ງນີ້ຖືເປັນໝາກຜົນແຫ່ງການລວມໝູ່ພາຍໃນອົງການອຳນາດລັດຂັ້ນທ້ອງຖິ່ນຂອງພວກເຮົາ, ກໍຄືການຍົກສູງຄວາມເປັນເຈົ້າການຂອງບັນດາທ່ານສະມາຊິກສະພາປະຊາຊົນແຂວງເຂົ້າໃນການຄົ້ນຄວ້າ ແລະ ຮັບຮອງເອົາແຕ່ລະເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ບົນພື້ນຖານຍຶດຜົນປະໂຫຍດລວມຂອງປະຊາຊົນລາວບັນດາເຜົ່າໃນທົ່ວແຂວງອັດຕະປື.